ພິທີວາງສິລາລຶກໂຄງການກໍ່ສ້າງໂຮງງານໄຟຟ້າພະລັງງານຄວາມຮ້ອນຖ່ານຫີນເຊກອງ, ອາຍຸສຳປະທານ 30 ປີ. ອີງຕາມຂໍ້ມູນຈາກທາງກົມປະຊາສຳພັນ ຫສນຍ ໄດ້ເປີດເຜີຍໃຫ້ຮູ້ວ່າ ໃນຕອນເຊົ້າວັນທີ 2 ເມສາ 2025 ນີ້, ທ່ານ ສະເຫຼີມໄຊ ກົມມະສິດ ຮອງນາຍົກລັດຖະມົນຕີ ຜູ້ຊີ້ນຳວຽກງານຂົງເຂດເສດຖະກິດ ແລະ ການພົວພັນຮ່ວມມືກັບຕ່າງປະເທດ ໄດ້ໃຫ້ກຽດເຂົ້າຮ່ວມພິທີວາງສິລາລຶກໂຄງການກໍ່ສ້າງໂຮງໄຟຟ້າພະລັງງານຄວາມຮ້ອນຖ່ານຫີນເຊກອງ ຂອງກຸ່ມບໍລິສັດພອນສັກ ຈຳກັດ ທີ່ເມືອງກະລຶມ ແຂວງເຊກອງ. ມີທ່ານລັດຖະມົນຕີກະຊວງພະລັງງານ ແລະ ບໍ່ແຮ່, ທ່ານເຈົ້າແຂວງເຊກອງ, ທ່ານຮອງລັດຖະມົນຕີກະຊວງບໍ່ແຮ່ ແລະ ພະລັງງານແຫ່ງລາຊະອານາຈັກກຳປູເຈຍ, ບັນດາທ່ານຮອງລັດຖະມົນຕີກະຊວງອົງການ, ຜູ້ຕາງໜ້າບັນດາແຂວງໃກ້ຄຽງ, ຄະນະບໍລິຫານໂຄງການ, ພະນັກງານທີ່ກ່ຽວຂ້ອງ ແລະ ແຂກຖືກເຊີນເຂົ້າຮ່ວມ. ທ່ານ ພອນສັກ ວິໄລສັກ ປະທານກຸ່ມບໍລິສັດພອນສັກ ຈຳກັດ ໄດ້ລາຍງານໃຫ້ຮູ້ວ່າ ໂຄງການກໍ່ສ້າງໂຮງໄຟຟ້າພະລັງງານຄວາມຮ້ອນຖ່ານຫີນແຫ່ງນີ້ ມີກຳລັງຜະລິດທັງໝົດ 1,800 ເມກາວັດ, ປະກອບມີຫົກໂຮງ, ໂຮງລະ 300 ເມກາວັດ. ເຊິ່ງກະແສໄຟຟ້າທີ່ຜະລິດໄດ້ຈະສົ່ງອອກໄປປະເທດກຳປູເຈຍ ພາຍໃຕ້ສັນຍາຊື້ຂາຍໄຟຟ້າ PPA ກັບລັດວິສາຫະກິດໄຟຟ້າກຳປູເຈຍ. ໂຄງການດັ່ງກ່າວມີມູນຄ່າການກໍ່ສ້າງທັງໝົດປະມານ 4 ຕື້ໂດລາສະຫະລັດ. ໂດຍເລີ່ມກໍ່ສ້າງຢ່າງເປັນທາງການໃນວັນທີ 1 ເມສາ 2025 ເຊິ່ງໂຮງໄຟຟ້າຫຼັງທຳອິດຈະເປີດດຳເນີນການຜະລິດກະແສໄຟຟ້າໃນເດືອນມັງກອນ 2028 ແລະ ຈະຜະລິດກະແສໄຟຟ້າເຕັມຮູບແບບທັງຫົກໂຮງໃນເດືອນມັງກອນ 2030. ມີອາຍຸສຳປະທານ 30 ປີ, ເລີ່ມແຕ່ປີ 2030 ເຖິງປີ 2060. ເຊິ່ງຈະຕ້ອງນຳໃຊ້ຖ່ານຫີນເພື່ອຜະລິດພະລັງງານໄຟຟ້າປະມານ 10 ຫາ 11 ໂຕນຕໍ່ປີ. ນອກຈາກການກໍ່ສ້າງໂຮງງານໄຟຟ້າແລ້ວ, ຍັງຈະມີການກໍ່ສ້າງສາຍສົ່ງກະແສໄຟຟ້າ 500 ກິໂລວັດ, ຄວາມຍາວ 253 ກິໂລແມັດ, ເຊື່ອມຕໍ່ຈາກໂຮງງານໄຟຟ້າແຫ່ງນີ້ຫາຊາຍແດນລາວ-ກຳປູເຈຍ. ສຳລັບຜູ້ດຳເນີນການກໍ່ສ້າງໂຮງງານໄຟຟ້າ ແມ່ນບໍລິສັດ PSGC ໄທ, ສ່ວນຜູ້ສະໜອງອຸປະກອນ ແລະ ເຄື່ອງຈັກຫຼັກໃນການກໍ່ສ້າງໂຮງງານໄຟຟ້າ ແລະ ຜູ້ຮັບເໝົາກໍ່ສ້າງສາຍສົ່ງໄຟຟ້າດັ່ງກ່າວ ແມ່ນບໍລິສັດ ຊີດັບເບິນ UPC ຈຳກັດ Co Ltd. ທ່ານເຈົ້າແຂວງເຊກອງກໍໄດ້ມີຄຳເຫັນຕໍ່ພິທີວ່າ, ໂຄງການໄຟຟ້າພະລັງງານຄວາມຮ້ອນຖ່ານຫີນແຫ່ງນີ້ ເປັນແຫ່ງທີສອງຂອງ ສປປ ລາວ, ເປັນໂຄງການຂະໜາດໃຫຍ່, ເຊິ່ງຈະເປັນປັດໄຈພື້ນຖານໃຫ້ແກ່ການພັດທະນາອຸດສາຫະກຳ, ດຶງດູດການລົງທຶນ, ປະກອບສ່ວນເຂົ້າໃນການພັດທະນາເສດຖະກິດສັງຄົມຂອງປະເທດ ໃຫ້ມີການຂະຫຍາຍຕົວຢ່າງໜັກແໜ້ນ, ເຂັ້ມແຂງ ແລະ ຍົກລະດັບຊີວິດການເປັນຢູ່ຂອງປະຊາຊົນໃຫ້ດີຂຶ້ນເປັນກ້າວໆ. ພ້ອມກັນນັ້ນ, ເຈົ້າແຂວງເຊກອງຍັງໄດ້ສະເໜີພາກສ່ວນທີ່ກ່ຽວຂ້ອງຂອງແຂວງເຊກອງ ແລະ ເມືອງກະລຶມ ເອົາໃຈໃສ່ສ້າງເງື່ອນໄຂເອື້ອອຳນວຍຄວາມສະດວກໃຫ້ຜູ້ພັດທະນາໂຄງການ ສາມາດດຳເນີນໂຄງການຕາມແຜນວຽກທີ່ກຳນົດໄວ້. ປະສານສົມທົບກັບພາກສ່ວນທີ່ກ່ຽວຂ້ອງຂອງສູນກາງຕິດຕາມ, ກວດກາການຈັດຕັ້ງປະຕິບັດໂຄງການໃຫ້ມີຄວາມຄືບໜ້າ ແລະ ຮັບປະກັນຄຸນນະພາບ. ທ່ານລັດຖະມົນຕີກະຊວງພະລັງງານ ແລະ ບໍ່ແຮ່ ກໍໄດ້ມີຄຳເຫັນຕີລາຄາວ່າ, ການກໍ່ສ້າງໂຄງການນີ້ເປັນການພັດທະນາອຸດສາຫະກຳທີ່ສຳຄັນ ແລະ ນອນຢູ່ໃນແຜນຍຸດທະສາດການພັດທະນາວຽກງານພະລັງງານ ແລະ ບໍ່ແຮ່ ຮອດປີ 2030. ເປັນໂຄງການໃຫຍ່ທີ່ມີການລົງທຶນສູງ, ນຳໃຊ້ເຕັກນິກ, ເຕັກໂນໂລຊີທີ່ທັນສະໄໝ, ພ້ອມທັງມີຄວາມເຊື່ອໝັ້ນວ່າ ພາຍຫຼັງກໍ່ສ້າງໂຄງການສຳເລັດ ຈະກາຍເປັນເງື່ອນໄຂທີ່ສຳຄັນໃຫ້ແກ່ການພັດທະນາອຸດສາຫະກຳພະລັງງານ, ປະກອບສ່ວນເຂົ້າໃນການພັດທະນາເສດຖະກິດສັງຄົມຂອງ ສປປ ລາວ ໃນສະເພາະໜ້າ ແລະ ຍາວນານ, ສາມາດເຊື່ອມໂຍງພະລັງງານ ກັບປະເທດໃກ້ຄຽງໄດ້ຫຼາຍຂຶ້ນ, ທັງເປັນການປະຕິບັດທິດທາງ ແລະ ຈຸດໝາຍ. ຂໍຂອບໃຈຂໍ້ມູນຈາກກົມປະຊາສຳພັນ ຫສນຍ. ງານໄຟຟ້າ. ໂຮງງານໄຟຟ້າຂອງຊາດ. ຂີ້ເຫຍື້ອ ຂີ້ເຫຍື້ອ. ວ່ານ້ຳຕົກບັກງາມເນາະ. ນ້ຳຕົ້ມຖ່ານຕິ ນ້ຳອອກຫັ້ນນະ ກັບເຂົ້າ. ກັບເຂົ້າເນາະ. ນີ້ຕິ ໂຮງງານໄຟຟ້າຫົງສາ.